ສະບາຍດີທຸກໆຄົນເນາະ, ຄລິບນີ້ກະຕໍ່ຈາກຄລິບທີ່ແລ້ວເນາະ. ມື້ນີ້ກະຈະອອກເດີນທາງຈາກບ້ານກວນໄປສູ່ສີເມືອງງາມເນາະ. ບ້ານກວນນີ້ກະຂຶ້ນກັບເມືອງຕົ້ນເຜິ້ງ ແຂວງບໍ່ແກ້ວເນາະ, ເປັນບ້ານໜຶ່ງທີ່ມີຄວາມຈະເລີນ ແລ້ວກະມີການພັດທະນາຫຼາຍໆຢ່າງເນາະ, ບໍ່ວ່າຈະເປັນທາງດ້ານຖະໜົນຫົນທາງ ກະຖືວ່າເທຄອນກຣີດເປັນແບບນີ້ໄປແລ້ວເນາະ ພີ່ນ້ອງເນາະ. ສ່ວນຫຼາຍຢູ່ເມືອງຕົ້ນເຜິ້ງເຮົານີ້ກໍຈະມີຄົນຈີນເນາະ ທີ່ມາທຳການຄ້າຂາຍ ມາທຳກິດຈະການຢູ່ແຖບນີ້ເນາະ ຫຼືວ່າຢູ່ແຖວນີ້ເນາະ, ສ່ວນຫຼາຍຈະເປັນຄົນຈີນ ຄົນລາວ. ເມືອງຕົ້ນເຜິ້ງນີ້ກໍຖືວ່າມີຄວາມຈະເລີນຫຼາຍຢ່າງເນາະ ເຊັ່ນ ບໍ່ວ່າຈະເປັນຕຶກ ບໍ່ວ່າຈະເປັນອາຄານຫຍັງ ກະມີການສ້າງໃໝ່ ເກີດຂຶ້ນໃໝ່ຫຼາຍໆຕຶກເນາະ ທີ່ຢູ່ຈຸດນີ້ເນາະ ທີ່ອອກມາຈາກໜ້າດ່ານເຂດເສດຖະກິດພິເສດສາມຫຼ່ຽມທອງຄຳເນາະ ອອກມາຢູ່ຈຸດນີ້ເນາະ. ຄລິບນີ້ກະຊິພາພີ່ນ້ອງເບິ່ງ ແລ້ວກະຊົມບັນຍາກາດຢູ່ເຂດບ້ານກວນນີ້ໄປສູ່ຍັງເຂດສີເມືອງງາມເນາະ ວ່າມັນເປັນຈັ່ງໃດເນາະ, ມີຄວາມຈະເລີນ ຫຼືວ່າມີການພັດທະນາເປັນແບບໃດເນາະ, ບໍ່ວ່າຈະເປັນຖະໜົນຫົນທາງ ຫຼືວ່າຕຶກອາຄານຫຼາຍໆຢ່າງເນາະ. ຈາກຈຸດນີ້ໄປເນາະ ພີ່ນ້ອງກໍພາພີ່ນ້ອງຕິດຕາມ ແລ້ວກໍເບິ່ງໄປນຳກັນເນາະ ພີ່ນ້ອງເນາະ. ເສັ້ນທາງນີ້ກໍຈະເປັນເສັ້ນທາງຫຼວງເນາະ ທີ່ເຮົາຈະເດີນທາງໄປສູ່ຍັງຫ້ວຍຊາຍເນາະ. ຈາກຈຸດນີ້ໄປກໍປະມານຊົ່ວໂມງປາຍເນາະ ທີ່ຈະເດີນທາງໄປສູ່ຫ້ວຍຊາຍຄັບພີ່ນ້ອງ. ສ່ວນຫຼາຍຂ້າງທາງຈະມີການປູກຕົ້ນໄມ້ເນາະ ກະດີອີກຢ່າງໜຶ່ງເນາະ ເພາະຊິໄດ້ເປັນຮົ່ມເປັນຫຍັງໃຫ້ເຮົາພັກພິງ ຫຼືວ່າຈອດລົດແວະພັກລົດພັກຫຍັງເນາະ, ມີຮົ່ມມີຫຍັງນີ້ໄປເນາະ ພີ່ນ້ອງເນາະ. ເມືອງຕົ້ນເຜິ້ງນີ້ ຖ້າທຽບກັບເມືອງຫ້ວຍຊາຍກໍໃກ້ຄຽງກັນເນາະ, ຄວາມຈະເລີນ ແລ້ວກະຄວາມທັນສະໄໝເນາະ. ຢູ່ເມືອງນີ້ກະມັນຈະມີຫຼາຍຊົນຊາດຊົນເຜົ່າເນາະ ທີ່ມາອາໄສຢູ່ຈຸດນີ້ເນາະ, ບໍ່ວ່າຈະເປັນທາງພະມ້າກໍມາອາໄສຢູ່ເນາະ. ອັນນີ້ກໍຈະເປັນທາງຕະຫຼາດໃຫຍ່ຂອງເມືອງຕົ້ນເຜິ້ງ. ຈຸດນີ້ທາງດ້ານໜ້າກ້ຳຂົວເນາະ, ກ້ຳຂົວເມືອນີ້ກໍເຂົ້າໄປກໍເປັນປະຕູໂຂງ ເຂົ້າໄປຍັງສູ່ຕົວເມືອງຕົ້ນເຜິ້ງເນາະ. ທາງດ້ານເທິງນັ້ນກໍຈະມີພະພຸດທະຮູບອົງໃຫຍ່ ທີ່ເຮົາເດີນທາງໄປມາກໍຈະເຫັນຢູ່ເນາະ. ສຳລັບເຮົາຂາລ່ອງ ຫຼືວ່າຈາກ ຕົ້ນເຜິ້ງໄປສູ່ຫ້ວຍຊາຍກໍຈະຢູ່ທາງກ້ຳຂວາເນາະ, ຂາຂຶ້ນກໍຈະຢູ່ທາງກ້ຳຊ້າຍເນາະ. ກໍອອກມາຈຸດນີ້ກໍຖືວ່າບໍ່ແອອັດກັນເນາະ ສຳລັບການປຸກບ້ານ ຫຼືວ່າການສ້າງອາຄານສ້າງຫຍັງເນາະ ກໍຖືວ່າບໍ່ແອອັດເນາະ. ຈະມີຮ້ານອາຫານ ເສັ້ນທາງດີເນາະພີ່ນ້ອງ ສຳລັບເດີນທາງມາ ທີ່ຜ່ານມາຫາຈຸດນີ້ກໍ ໃນການເດີນທາງກໍຈະເທຄອນກຣີດເນາະ. ຖືວ່າປ້ຳນ້ຳມັນຫຼາຍຂະໜາດເນາະ ສຳລັບເຮົາທີ່ຜ່ານມານີ້ກໍຈະເຫັນຢູ່ສາມ ສີ່ ຫ້າປ້ຳເນາະ ທີ່ເດີນທາງມານີ້ກໍພີ່ນ້ອງ. ທາງກ້ຳຊ້າຍນີ້ກໍຈະເປັນທາງໄປສູ່ຍັງສະໜາມບິນແຂວງບໍ່ແກ້ວແຫ່ງໃໝ່ເນາະ ຕອນນີ້ເນາະ ທີ່ສ້າງສຳເລັດເສັດສິ້ນແລ້ວເນາະ ອາດຈະເດີນທາງໄປນະຄອນຫຼວງ ຫຼືວ່າເດີນທາງໄປແຕ່ລະແຂວງກໍຈະມາໃຊ້ບໍລິການຢູ່ສະໜາມບິນແຫ່ງນີ້ເນາະ. ຕອນນີ້ກະຮອດບ້ານສີເມືອງງາມແລ້ວເນາະພີ່ນ້ອງເນາະ. ຄລິບນີ້ກະພາພີ່ນ້ອງເບິ່ງ ພີ່ນ້ອງຊົມບ້ານເມືອງຢູ່ເມືອງຕົ້ນເຜິ້ງຂອງເຮົາເນາະ. ຄິດເຫັນຢ່າງໃດກະຢ່າລືມຄອມເມັນເນາະພີ່ນ້ອງເນາະ.